ປັນໃດ ລອດຢູ່ບໍ່? ເລິກເລີຍພີ່ນ້ອງເອີຍ ຈອດຈົນວ່າ ເລິກເລີຍພີ່ນ້ອງ. ປານນີ້ຈະເຫັນແພບໍ່? ສິ້ນຈະປຽກໄປແລ້ວ. ຕຳແລ້ວພີ່ນ້ອງ ຕຳຄົກທີສອງ. ໂອ້ຍ ບໍ່ໄດ້ເຫັນຫຼາຍທິດເຕີບ. ອັນບໍ່ໄດ້ໄປຮັບຈ້າງແລ້ວບໍ່? ໄປຮັບຈ້າງບໍ່ໄດ້ໄປບໍ່? ເມືອໜຶ່ງເນາະ. ສວຍແລ້ວກໍວິງ. ສຳບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC. ຕອນນີ້ຍ່າງຢູ່ແມ່ນ້ຳເຊພີ່ນ້ອງ. ເຮົາຊິໄປບ້ານເຂົາໜອງເໜືອ ໜອງວອນພີ່ນ້ອງ. ກໍບໍ່ໄດ້ ຫຼັງຈາກທີ່ບໍ່ໄດ້ມາດົນແລ້ວ ມື້ນີ້ນ້ຳຂຶ້ນ ນີ້ນ້ຳຫຼາຍພີ່ນ້ອງ. ຜູ້ສາວຜູ້ໄທຈ້ອນສິ້ນຂ້າມແລ້ວ. ແມ່ນມັນເລິກບໍ່ແຖວນີ້? ຄາວແຕ່ກ່ອນແມ່ນຂີ່ແພຂ້າມພີ່ນ້ອງ. ລົດເຮົາຈອດຢູ່ຝັ່ງນັ້ນ. ໂອ້ ອັນນີ້ເຂົາເຮັດນີ້ຫັກແລ້ວເດ້ ເຫັນບໍ່? ໄອ້ເສັ້ນທາງຂ້າມຂຶ້ນລົງ. ໂອ້ ຖອດເກີບຍ່າງໄວກວ່າ. ໂອ້ ເລິກເໝືອນກັນ ເຂົາດູດຊາຍເດ້. ໂອ້ຍ ເປີດຊິຍ່າງ. ເດ້ ແພເຂົາເຈົ້າກະ ຖ້າເມືອຈະໃຫ້ເຂົາເມືອສົ່ງເນາະ. ພັນ 20 ພັນ ມັນຄ່າໄປຄ່າຍ່າງເລີຍ 20,000 ກີບເດ້ເນາະ. ໝ່ອງໃດຕື້ນ? ຍ່າງຜ່ານນີ້ກໍພໍແຮງແລ້ວພີ່ນ້ອງ. ເລິກບໍ່? ເຂົາດູດເດ້ ເຂົາດູດຊາຍ. ໄປບ່ອນໄມ້ເບັດເຂົາເຈົ້າຫັ້ນແຫຼະ. ເລິກເດ້ແຖວນີ້. ນີ້ ໂອ້ຍ ປຽກ. ແຖວນີ້ຊິແມ່ນເຂົາດູດເອົາຊາຍບໍ່ ຕອນເຮັດອັນນີ້? ນ້ຳໃສຄັກອີ່ຫຼີ. ໂອ້ ຍ່າງນີ້ກໍດົນແລ້ວພີ່ນ້ອງ. ຍັງທັນໄດ້ລຸຍເນາະ. ເລິກເດ້ແຖວນີ້ເດ້ພີ່ນ້ອງເອີຍ. ເຂົາຄວັດແຖວນີ້ໃຫ້ຄົນອາບນ້ຳເດ້. ໂອ້ ເລິກເດ້. ມີແຕ່ແພເຂົາກະ ມີວິທີດຽວ ຂຶ້ນໂຄກນີ້ແຫຼະ. ເປັນໃດ ລອດຢູ່ບໍ່? ເລິກອີ່ຫຼີພີ່ນ້ອງເອີຍ ຈ້ອນຈົນວ່າອັນນັ້ນລະ. ຈ້ອນມັນເຮັດຫຍັງ? ໂອ້ຍ ເອົາແລ້ວ ປຽກນີ້ເຮັດໄດ້ ຂຶ້ນໂນ່ນບໍ່? ຮະ? ຂຶ້ນນີ້ບໍ່? ຂຶ້ນໃສ? ຈະພາໄປໃສນີ້ນະ? ນີ້ເດ້ ຂຶ້ນແຖວນີ້ແຫຼະ. ໂອ້ຍ ໂອ້ຍ ເລິກອີ່ຫຼີ ແຮງເລິກໄປພຸ້ນ. ໂອ້ ຂຶ້ນນີ້ ຂຶ້ນນີ້ ຫາແຜ່ນ ພີ້ ມາຂຶ້ນທາງພີ້ ພີ້ ຍ່າງຂຶ້ນໄປເທິງພີ້. ໂອ້ຍ ມັນເລິກນະ ເບິ່ງບໍ່ເຫັນຮອດ ຍ່າງຂຶ້ນເທິງພີ້. ເອົາ ແຮງເລິກເວີຍ. ໂອ້ຍ ໂອ້ຍ ເປັນຜູ້ປະສົບໄພຢູ່ນີ້ແຫຼະ. ເລິກເລີຍພໍ່. ຍ່າງໄປຫາຫົວໂພນນັ້ນເປັນຫຍັງ? ນັ້ນນະ ຫີນນັ້ນນະ. ເອົາອີກແລ້ວ. ບໍ່ໄດ້ ເລິກໂພດເທົ່ານີ້. ປ້າ ເລິກ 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 ເລິກ. ປານນີ້ຈະເຫັນແພບໍ່? ສິ້ນຈະປຽກບໍ່ລະ. ໂອ້ຍ ປຽກໝົດ. ໄປ ເຮັດກັນ. ປຽກບໍ່? ໂອ້ຍ ເຂົາຂວັດເອົາຊາຍໂຕນີ້ ມັນກໍເລິກແລ້ວບໍ່? ພຸ້ນເຂົາ ນ້ຳແມ່ນນ້ຳບ່ອນນີ້ກໍ ແຖວນີ້ບໍ່? ໂອ້ ບ່ອນນີ້ກໍເລິກ ບ່ອນນັ້ນນະ. ຮະ ບາດນີ້ຍ່າງຂຶ້ນໝູ່ບ້ານເຂົາ ໝູ່ບ້ານຊົນເຜົ່າພີ່ນ້ອງ. ເຮົາເຂົ້າມາກໍຈະພົບກັບບັນຍາກາດ ຕອນນີ້ເວລາປະມານບ່າຍໂມງກວ່າໆ ກໍຈະໄດ້ຍິນສຽງຕຳເຂົ້າ. ເຂົາເຈົ້າຈະຕຳເຂົ້າຕອນເຊົ້າກັບຕອນແລງພີ່ນ້ອງເນາະ. ມຸມນີ້ກໍງາມນະພີ່ນ້ອງ ຄືແຕ່ກ່ອນພີ່ນ້ອງເນາະ ຄືໝູ່ບ້ານແຕ່ກ່ອນ ແຕ່ກີ້ແຕ່ເກົ່າ ໝູ່ບ້ານຂອງພີ່ນ້ອງຊົນເຜົ່າພີ່ນ້ອງ. ບັນຍາກາດງຽບສະຫງົບຄັກປານຫຍັງພີ່ນ້ອງ ຜູ້ທ່ານຕຳເຂົ້າ. ແຖວນີ້ໃຊ້ແຕ່ໂຊລາເຊວເນາະພີ່ນ້ອງ ແຜງບັກໃຫຍ່. ໃນຊົນນະບົດພີ່ນ້ອງ ບໍ່ມີໄຟຟ້າເນາະ ເຂດທາງເມືອງເຊໂປນພີ້ລະພີ່ນ້ອງ. ບ່ອນນີ້ເພິ່ນກະໃສ່ຮົ່ມໄມ້ເປັນບ່ອນຕຳເຂົ້າ. ວ້າວ ຕຳເຂົ້າ ຕຳເຂົ້າຫຼາຍເນາະ. ຈັກຄົນຕຳນີ້? ຊະນະຕຳນີ້. ຕຳແລ້ວພີ່ນ້ອງ ຕຳຄົກທີສອງ. ມື້ນີ້ເພິ່ນຖືວ່າບໍ່ໄປຫາຢູ່ຫາກິນເລີຍພີ່ນ້ອງ ຕຳເຂົ້າ ຕຳໃຫ້ໄດ້ໄວໄດ້ຫຼາຍ. ຕຳໃຫ້ໄດ້ຫຼາຍໆແລ້ວ ມື້ໜ້າຈັ່ງສາມາດໄປເຮັດວຽກເຮັດງານອື່ນສະບາຍ. ລູກສາວເພິ່ນນີ້ກໍບໍ່ໄດ້ຮຽນໜັງສືເລີຍແລ້ວນີ້. ຊື່ໃດລູກສາວເພິ່ນນີ້ນະ? ເໝາະຫຍັງ? ແຍນ. ແຍນ. ບໍ່ໄດ້ຮຽນໜັງສືເລີຍເນາະ. ນີ້ແຫຼະພີ່ນ້ອງ ວິຖີຊີວິດຂອງຄົນຊົນເຜົ່າທີ່ຄວາມຈະເລີນຍັງບໍ່ທັນໄດ້ເຂົ້າຮອດເຂົ້າເຖິງນະພີ່ນ້ອງ. ນີ້ບ້ານໜອງວອນພີ່ນ້ອງ. ບໍ່ແມ່ນມີແຜນເຮັດເຮືອນໃໝ່ບໍ່ນີ້ ໜອງວອນນີ້? ຊິເຮັດເຮືອນໃໝ່ບໍ່? ດີໃຈນຳ ດີໃຈນຳ. ນ້ອງເນື້ອກໍຍັງທັນໄດ້ແວ່. ກຳລັງໜຶ້ງເຂົ້າ ໜຶ້ງເຂົ້າຕາເວັນເດ້ພີ່ນ້ອງ 2 ໂມງໜຶ້ງເຂົ້າແລ້ວ. ປິ່ນມາພີ້ແດ່ ນ້ອງວອນ. ໂອ້ຍ ບໍ່ໄດ້ເຫັນດົນແລ້ວເນາະ. ໜຶ້ງເຂົ້າບໍ່? ວຽກເພິ່ນນັ້ນຊິເອົາແຕ່ຫຼານພີ່ນ້ອງ ເອົາຫຼານໜຶ້ງເຂົ້າ. ໝົດເທົ່ານັ້ນລະວຽກລາວ ບໍ່ໄດ້ໄປໄຮ່ເດ້ ເຂົາເຈົ້າບໍ່ໄດ້ໃຫ້ໄປທາງໄຮ່ທາງສວນ. ມາພົບມາພໍ້ນ້ອງວອນແລ້ວ. ສະບາຍດີ FC ໃຫ້ໜ່ອຍກວ່າ. ສະບາຍດີຄ່ະ. ໂອ້ຍ ບໍ່ໄດ້ເຫັນຫຼາຍທິດເຕີບ. ອັນ ບໍ່ໄດ້ໄປຮັບຈ້າງແລ້ວບໍ່? ໄປຮັບຈ້າງບໍ່ໄດ້ໄປບໍ່? ເມືອມນຶມ ປໍແທນນະ ເມືອມນຶມ. ໄປຮັບຈ້າງຄືກັນກັບນ້ອງຍົນໄປນະພີ່ນ້ອງ. ໄປອະນາໄມຕົ້ນໄມ້ຢູຄາ ເຮັກຕາເນາະ ເຂົາຈ້າງເປັນເຮັກຕາເນາະ. ໝູ່ເຮັກຕາມັນແຫຼະດັງ ລ້ານສີ່. ລ້ານສີ່. ໂອ້ ຖືວ່າຈ້າງແພງເຕີບ. ຊະນະ ຈະເຮັດຈັກຄົນ? ຮະ? ຫົກ. ຫົກຄົນ ລ້ານສີ່ ໄດ້ຈັກເຮັກຕາເຮັດບາດນີ້? ດັງບໍ່ 7 ເຮັກຕາ? ແຕ່ບໍ່ຮູ້ເນາະ ໄດ້ຈັກເຮັກຕາ. ປັນກັນໄດ້ຜູ້ໜຶ່ງເທົ່າໃດຊະ? ຕະແປະມະນະມາແລ້ວ ຕະເປືອນນາຍບືນມາແລ້ວ ມະນະບືນມາແລ້ວ 500,000. 500,000. ເພິ່ນໄດ້ຈັກເຮັກຕາພີ່ນ້ອງ? ຫົກຄົນເພິ່ນໄດ້ 500,000 ຜູ້ໜຶ່ງ 500,000 ກີບ. ຫົກຄົນນັ້ນ ຜູ້ໜຶ່ງ 500,000 ກີບ ກໍປະມານ 800-900 ບາດນີ້ແຫຼະພີ່ນ້ອງ. ໄປພຸ້ນ ໄປເຮັດຢູ່ ໄປເຮັດ ໄປຖາງໄມ້ຢູຄາແລ້ວເອົາເຂົ້າໄປກິນເນາະ. ດຶງດອຍຈ້າ ຕະບືເກະລະຈູ້ບໍ່? ຕອນແລງແລ້ວລາວກັບມານອນເຮືອນ ກະຄ້າຍໆດຽວກັນກັບນ້ອງຍວນໄປຫັ້ນແຫຼະພີ່ນ້ອງ. ກະ ແຕ່ວ່າມັນຄົນລະໜ່ວຍພູພີ່ນ້ອງ. ເພາະວ່າແຖວນີ້ນີ້ ແຖວບ້ານນ້ອງຍວນນີ້ ເຂົາວ່າຊື້ ເຂົາສຳປະທານໝົດແລ້ວພີ່ນ້ອງ. ສຳປະທານຈາກນາຍບ້ານແຕ່ລະຄຸ້ມແຕ່ລະເຂດ ວ່າພູໜ່ວຍນີ້ນີ້ ຜູ້ໃດຊິຂາຍບໍ່ ໝົດນີ້. ໜຶ່ງມາເອົາເງິນ ສອງມາແລ້ວເຮັດທາງເຂົ້າບ້ານ ສາມມາແລ້ວເຈາະນ້ຳບາດານໃຫ້ ປະມານນັ້ນແຫຼະພີ່ນ້ອງເອີຍ. ເຊິ່ງນາຍບ້ານບາງຄົນກໍປຶກສາລູກບ້ານແລ້ວກໍຂາຍ ຫຼືວ່າແລກປ່ຽນກັນ ພີ່ນ້ອງ ແບບນັ້ນແຫຼະ. ເຊິ່ງແລກມາກັບໜ່ວຍພູ ເຊິ່ງຊຸມເຂົາກໍບໍ່ມີໝ່ອງຊ່ອງທາງທຳມາຫາກິນ ແບບນັ້ນແຫຼະ ບໍ່ໄດ້ເຮັດໄຮ່ແລ້ວ ເຂົາປູກໄມ້ຢູຄາແລ້ວ. ກໍເລີຍແລ້ວ ແລ້ວກໍຢູ່ເຮືອນແລ້ວບັດນີ້ເນາະ ບໍ່ໄດ້ໄປແລ້ວເນາະ. ລາວເວົ້າລາວໄດ້ໜ້ອຍໜຶ່ງພີ່ນ້ອງ ເວົ້າບໍ່ໄດ້ຫຼາຍ. ນ້ອງເນື້ອໄປໃສມື້ນີ້? ໄປສະຫວັນ. ຕະບຶນອາດົງບໍ່? ໄປຕະບັດແນ່ເນາະ ໄປຕະບັດກໍຄືໄປເສຍຫຍ້າ. ໄດ້ຫຍັງກິນ? ກິນເຂົ້າກັບຫຍັງມື້ນີ້? ບືນລະເວຍ ລະເວຍກັນຕໍ່ ມີບໍ່ຂອງກິນ? ບໍ່ມີຂອງກິນເພິ່ນວ່າ. ຢູ່ເຮືອນເອົາແຕ່ຫຼານໜຶ້ງເຂົ້າແລ້ວ ຊ່ວງນີ້ບໍ່ໄດ້ໄປເສຍຫຍ້າໜຶ່ງແລ້ວເພິ່ນ. ລາວເວົ້າບໍ່ຫຼາຍ ເຮົາກໍບໍ່ຮູ້ແນວຊິຖາມເພິ່ນຄືກັນເນາະ. ໜຶ້ງເຂົ້າແລ້ວນີ້ໄປຕັກນ້ຳບໍ່? ນ້ຳໄປຕັກແລ້ວບໍ່ ຫຼືຍັງ? ໄປຢັດໜຶ່ງບໍ່ເດາະ? ຢັດໜຶ່ງເຈີ. ເອົາໄປຕັກເລີຍນ້ຳພີ່ນ້ອງ. ໜຶ້ງເຂົ້າຫຼາຍເດ້ພີ່ນ້ອງ ເພິ່ນຫ້າຫົກຄົນພຸ້ນແຫຼະ ຢູ່ໃນເຮືອນລາວ. ເສຍດາຍແຕ່ລາວສື່ສານກັນຍາກເນາະພີ່ນ້ອງ. ສະນັ້ນເຮົານຳສະເໜີລາວຕະຫຼອດນີ້ກະໜ້າຈະມີຄວາມຊ່ວຍເຫຼືອໃຫ້ລາວຢູ່ພີ່ນ້ອງ. ກາງຄືນນີ້ໄປນອນໃສເຈົ້າ? ນອນຢູ່ໃສກາງຄືນ? ເບະແຫຼະ. ເບະບໍ່ຮອດ ນອນບໍ່ໄດ້. ອໍ ນອນຢູ່ເທິງພຸ້ນ. ຊະນະເບະ ໄປນະ ໄປນະ ສາມສາວ ນອນກັນສາມສາວ. ບໍ່ໄດ້ນອນເຮືອນນ້ອງໄມ້ບໍ່? ດົງໝໍໄມ້ຕະບຶນເບະບໍ່? ເຮືອນນາງເນື້ອກໍບໍ່ໄປນອນ. ໄດ້ລະ ເອົາຂະໜົມໄປກ່ອນ ຂະໜົມຕິດຖົງກໍມາ ເອົາມາບໍ່ໄດ້ຫຼາຍ ທາງມັນຍາກ. ທາງມານີ້ຍາກຫຼາຍ ທາງມາບ້ານເຈົ້າດຽວນີ້ເນາະ ຂ້າມເຊ ໄດ້ເອົານັ້ນໃຫ້ ໄດ້ຍ່າງຂ້າມເຊອີກ. ເອົາຂະໜົມມາ ຕົກລະ ມີຂະໜົມຕິດຖົງໜ້ອຍໜຶ່ງ ຂອບໃຈບັດນີ້ ຂອບໃຈເດີ. ບໍ່ຕ້ອງນົບກໍໄດ້ ຂອບໃຈທຳມະດາກໍໄດ້. ໂອ້ ໄດ້ແລ້ວ ຈົນຍໍມືນົບ ລາວບໍ່ຮູ້ຈັກເລີຍພີ່ນ້ອງ. ລາວເຄີຍເຂົ້າຄລິບແຫຼະ ເຮົາເຄີຍສອນລາວເດ້ວ່າ ເວລາເອົາຂອງໃຫ້ແລ້ວນົບເດີ ເພິ່ນກໍນົບແລ້ວພີ່ນ້ອງ. ກິນໂລດ ຄັນຢາກກິນກະ ເອົາ ບໍ່ກິນກະເອົາໄວ້ໃຫ້ຫຼານ. ເຮົາອອກມາບໍ່ໄດ້ຫຼາຍ ຂະໜົມກໍພີ່ນ້ອງເອີຍ ຄັນອອກໄດ້ຫຼາຍກໍຊິເອົາມາດອກ ເພາະວ່າທາງລົດມັນຍາກ. ໂອ້ຍ ລົ້ມອຶດຕະພຶດ ຕະພຶດຕະພືພີ່ນ້ອງ. ແຮງໂຫດກວ່າເກົ່າອີກເສັ້ນທາງດຽວນີ້. ເຂົ້າໃກ້ສຸກແລ້ວເດ້ພີ່ນ້ອງເອີຍ. ເພາະວ່າໃກ້ສຸກ ສຸກແລ້ວເດ້ເນາະ. ນີ້ເຂົ້າເພິ່ນພີ່ນ້ອງ ເຂົ້າພັນມາເລ ພັນມາເລນ ພັນຊົນເຜົ່າເນາະ. ເຂົ້ານີ້ແທບຈະທຸກໝູ່ບ້ານ ມີໝົດທຸກໝູ່ບ້ານເຂົ້າ ຫອມ ອ່ອນນຸ້ມ. ແນມກ້ອງແດ່ອີ່ຫຼ້າ ແນມສຸດກ້ອງແດ່ ເອີ. ສວຍເຂົ້າ. ຫວີຄັກແທ້ໃດ໋. ສວຍແລ້ວກໍຫວີຄັກແລ້ວ ໃຫ້ອາຍເຢັນມັນອອກເບິດ ຈັ່ງເອົາໃສ່ຕິບເຂົ້າ. ຫອມເດີພີ່ນ້ອງ. ປັ້ນເຂົ້າໃສ່ຕິບແລ້ວ ເຂົ້າຫຼາຍເນາະ ເບິ່ງຄືຊິກິນຫຼາຍຄົນ. ຈັກຄົນກິນ? ຫຶ? ເຈັດຄົນ. ເພິ່ນເວົ້າຄ່ອຍໆ ກ້ອງນີ້ບໍ່ໄດ້ຍິນຊ້ຳລາວເວົ້ານະ ຂະໜາດບ່າວຈ່ອຍຟັງຢູ່ນອກຍັງບໍ່ໄດ້ຍິນເລີຍ. ຮຽບຮ້ອຍ. ບໍ່ແມ່ນລາວບູດເດີພີ່ນ້ອງເອີຍ ເພິ່ນຕ້ອງເປັນຄົນແນວນີ້. ສຳເລັດ. ໄດ້ໄປຕັກນ້ຳບໍ່? ບໍ່ໄດ້ໄປຕັກເນາະ. ບາຍບາຍ ບາຍບາຍ FC ນະ. ບາຍ. ເອີ ເອົາ ພີ່ນ້ອງ ກະຄລິບເມື່ອກີ້ນີ້ມັນພົບກັບ ຂ້າມມາແລ້ວກໍພົບກັບນ້ອງວອນພີ່ນ້ອງ ຍັງບໍ່ໄດ້ເຫັນແຕ່ນ້ອງເໜືອ. ດຽວຊິໄປແວ່ເພິ່ນ ຈັກຢູ່ເຮືອນຫຼືບໍ່ພີ່ນ້ອງ ຢ້ານແຕ່ເຂົາເຈົ້າໄປເສຍຫຍ້າໄຮ່ຊ່ວງນີ້. ການທີ່ຈະເຂົ້າມາຫານ້ອງແຕ່ລະຄົນກະຊ່ວງນີ້ກະຍາກແດ່ພີ່ນ້ອງ ແຕ່ວ່າກະຢາກມາໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມວິຖີຊີວິດຄວາມເປັນຢູ່ຂອງເຂົາເຈົ້າພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຄລິບນີ້ເຮົາຊິຈົບໄວ້ສ່ຳນີ້ກ່ອນເນາະ ຕິດຕາມ EP ໜ້າກ່ອນພີ່ນ້ອງເດີ. ດຽວຊິໄປພົບນ້ອງເໜືອ ຄັນລາວຢູ່ເຮືອນກໍໄດ້ ຄລິບຕໍ່ກໍບໍ່ໄດ້ແລ້ວ ກໍຖືວ່າຂ້າມມາຝັ່ງນີ້ໄດ້ແຕ່ເທົ່ານີ້ພີ່ນ້ອງເນາະ. ຝາກກົດໄລກົດແຊໃຫ້ບ່າວຈອຍເດີພີ່ນ້ອງເດີ. ສຳລັບຄລິບນີ້ຈົບໄວ້ສ່ຳນີ້ກ່ອນເດີ. ສຳບາຍດີ. ສະບາຍດີເດີ.